ບາດນີ້ ຫຼັງຈາກເຮົາພາເບິ່ງຮົ້ວສວນກໍວ່າໄດ້ ກະພໍດີທາງນາຍພານເພິ່ນກະໄດ້ກິນນ້ຳກິນໃນແລ້ວເນາະ ກິນກາຟົງກາເຟແລ້ວ ເຮົາກໍຊິໄປເຮັດໂຕທີ່ເພິ່ນເຮັດຄ້າງໄວ້ ປ່ຽນເພິ່ນເນາະ ແລ້ວກໍໄດ້ເພິ່ນໄດ້ພັກຜ່ອນນະທຸກຄົນ. ທາງເຮົາກໍຊິໄດ້ມາຄົວຕໍ່. ເອົາ ບາດນີ້ ຫຼັງຈາກເຮົາກິນເຂົ້າກິນນ້ຳ ເຮົາກໍຈະມາທຳໜ້າທີ່ແທນພວກນາຍພານເພິ່ນເນາະ ກໍຄືເຮົາຈະມາຄົວທີ່ໂຄງທີ່ຍັງເຫຼືອ ເພາະວ່າເພິ່ນກໍໄດ້ແຍກຊິ້ນສ່ວນໄປ ມັນຂະໜາດ ສ່ວນໜຶ່ງແລ້ວນະທຸກຄົນ ເຫຼືອແຕ່ສະເພາະຮ່າງກາຍຂອງມັນ. ເຮົາກໍຊິໄດ້ໃຫ້ນາຍພານພັກຜ່ອນ ເຮົາກໍຊິມາເຮັດແທນເພິ່ນເນາະ. ໄປ ຫາແນວມາໃສ່ເລືອດເນາະ ຫາໂຕປາດໃນທີ່ຊິຕາກເອົາ ເຕັມຫັ້ນນະ ຫຼາຍເລືອດ. ໃຜຊິລົງ ລົງເດີ ຂ້ອຍລົງຫຼາຍຖ້ຽວເດີ ຂ້ອຍໄດ້ຖອດເກີບແລ້ວກໍມັນນະ ນີ້ມັນຫາຍາກເດ້. ອີຫຍັງ ເອົາມືກອກເອົາ ບໍ່ ຖ້ວຍນະ ຫຼາຍບໍ່? ຍັງ ປາດ ປາດເຮີ້ຍ ປາດ. ໂອ້ ເອົາປາດກະຕຸກເອົາເດ້ ຕົກໂຄ້ງຂະໜາດເລີຍ ພານມອງເຮັດນີ້. ເອົາ ມືຈັ່ງຫານ ເອົາໄດ້ ມັນຍັງປາດກະໃຊ້ຢູ່ບໍ່? ຫ້ວຍ ປາດ 70 170 170 ໄດ້ ໂອ້ ຢູ່ໜອງຈອກ ມີນບຸລີ. ເອງໝູຍ່ອງກໍໄດ້ໃຫ້ໂຄ້ງຂຶ້ນໂຄ້ງຂຶ້ນເດ້ ທີ່ຈິງແລ້ວມັນບໍ່ໄດ້ເປັນຫຍັງຈັກຢ່າງ. ໂອ້ຍ ເອົາເບິດໂລດ. ງ່າຍເນາະ. ເປັນລາງວັນຂອງມອນ ເພື່ອນຮັກ. ຂ້ອຍໄດ້ຜ່ານຫົກຂ້ອຍເດີ. ນີ້ ໃຫ້ອ້າຍອັນນັ້ນເດ້ ສາພັນເຮຍ ໄວ້ບໍ່ລະເຮີ້ຍ ດອກ. ໂອ້ ກິນເຮົາມື້ນີ້ເນາະ ກະຈະເສັດສິ້ນໄປອີກສ່ວນໜຶ່ງນະທຸກຄົນ. ໄດ້ຕຽມໃສ່ກະສອບໄວ້ຮຽບຮ້ອຍ. ທາງບ່າວຂຽນເອງກໍໄດ້ຂົ້ວໃສ່ເນາະ. ທາງພານໃຫຍ່ເພິ່ນຈະເອົານ້ຳເນື້ອສ່ວນໜຶ່ງລົງໄປລ້າງເນາະ ເພາະວ່າຢ້ານມັນແຍະດິນເຂົາວ່າເນາະ. ອີກໜຶ່ງລ້າງຢາງເພິ່ນອອກນຳນະທຸກຄົນ ມັນຊິຮັກສາຄວາມສົດໄດ້ດີກວ່າ. ມາເບິ່ງນາຍພານເພິ່ນເອົາເກັບເນື້ອເອົາເນາະ ສອບເຮົາ ມີແຕ່ເອົາກຽມລຸຍ. ຄາດວ່າໜ້າຈະບໍ່ເຂດນະ ຈະນຳເນື້ອສົດເມືອໃສ່ມໍເຕີໄຊເຮົາເມືອເນາະທຸກຄົນ. ສ່ວນໜຶ່ງເພິ່ນກໍຈະຍ່າງເອົານະ ແຕ່ວ່າຊິໄປລໍບໍ່ເຂດພຸ້ນແຫຼະ ຄືທາງເຮົາຂ້າມມາເນາະ ບ່ອນນ້ຳຫ້ວຍທາງໃຫຍ່. ບາດນີ້ມາພາກສ່ວນໂຕເຮົາແຫ້ງເນາະ. ກັບມາທາງນີ້ເພິ່ນກໍຊິໄດ້ແບ່ງປັນກັນເປັນທີ່ຮຽບຮ້ອຍເນາະ ເປັນສ່ວນ ຄືທີ່ຕົດຢູ່ຄືຫ້າສ່ວນນະທຸກຄົນ. ນີ້ສ່ວນໜຶ່ງເພິ່ນກໍຊິນຳໃສ່ສອບເຈອີກເນາະ ຊຸມເນື້ອແຫ້ງເພິ່ນກໍຈະແບ່ງເຈໃຜເຈມັນນະທຸກຄົນ ເພາະວ່າເພິ່ນຊິໄດ້ຍ່າງເນາະ. ປາດໂທ້ ບາດນີ້ທາງຊີ້ນສົ້ມກໍມີ ບາດນີ້ທຸກຄົນເອີຍເນາະ ຊີ້ນສົ້ມ ສົ້ມຊີ້ນ ບາດໂທ້ ຄືແຂນຄັກແທ້ວະ. ເອົາບໍ່ກະຕຸກນີ້ ເອົາຫາອັນເນາະ. ເບິ່ງ ຊີມເບິ່ງ ແມ່ນບໍ່? ກະຕຸກໄກ່ນີ້ ຫາອັນຫາຄົນ ແຊບ. ເຮັດຈັ່ງໃດລະເຮີ້ຍຫະ ຊິແບ່ງອີກບໍ່ໃນສ່ວນນີ້? ແບ່ງແລ້ວເວີຍ. ເຮົາຄິດວ່າຊິໄດ້ໃສ່ໃນສອບດຽວ ແລ້ວກໍໃຫ້ໂຕເຈ ບໍ່ ໂລແລ້ວຊິໄດ້ບັນທຸກບໍ່? ໂອ້ຍ ເຮົາບໍ່ຊໍດອກເຮົາຫະ ເພາະວ່າລົດທາງພາທອງລາວກໍດັດແປງມາເພື່ອອັນນີ້ຢູ່ແລ້ວ ບໍ່ຕ້ອງຫ່ວງ ຄັນເຮົາຂັບ ຖ້າລົດບໍ່ດີແດ່ຕາຍບາດດຽວ. ເອົ້າ ບາດນີ້ທຸກຄົນເອີຍ ຕອນນີ້ເຮົາກໍສະຫຼຸບວຸ້ນກ່ອນກັນກໍວ່າໄດ້ນະ ເພື່ອຊິແລ້ວ ຄືວ່າພໍແຮງເກັບຫັ້ນເກັບນີ້ເນາະ ເພາະວ່າຕອນນີ້ເຮົາກໍຊຸມປະເພດເນື້ອ ຫຼືວ່າອັນນີ້ເຮົາກໍໃສ່ກະສອບເປັນທີ່ຮຽບຮ້ອຍ ເຮົາຊິເອົາຂຶ້ນລົດນະທຸກຄົນ. ຕົວນີ້ບ່າວເຄນຊິເປັນຜູ້ເອົາເມືອເອງ ມີແຕ່ວ່າຄັນວ່າໄປຮອດລະຫັງ ຫຼືວ່າອັນນັ້ນຊິຈອດຖ້າເພິ່ນນະທຸກຄົນ. ທາງພານໃຫຍ່ເພິ່ນກໍໄດ້ມັດຢ່າງດີນະທຸກຄົນ ທັງປາກທັງຫຍັງເພິ່ນກໍຖືວ່າເຮັດໃຫ້ເພິ່ນລະອຽດໂລດກໍວ່າໄດ້ ເພື່ອເຮົາຂັບລົດມັນຫຼຸດມັນຫຼົ່ນເນາະ ເພິ່ນກໍຊິມັດຢ່າງດີ ກ່ອນເຮົາຊິເອົາຂຶ້ນລົດ ເຊັກຄັກແນ່. ຫຼັງຈາກເຮົາສາລະຫຸ້ນກັນ ບາດນີ້ເຄື່ອງຂອງໃນຖຽງເຮົາຄືວ່າແປ້ນເບິດເນາະ ເພາະວ່າທີມງານເຮົາຊິເກັບມ້ຽນຢ່າງລະອຽດແລ້ວນະທຸກຄົນ. ຫ້າງທັງຖຽງແລ້ວເປັນທີ່ຮຽບຮ້ອຍ ເຮົາມາຈັດການຕົວນີ້ທຸກຄົນ. ຕົວເປັນສອບສອງສອບນີ້ຄືເນື້ອສົດກໍວ່າໄດ້. ເຮົາຈະເອົາຂຶ້ນລົດໃຫ້ເພິ່ນມັດຊອຍຮຽບຮ້ອຍເນາະ. ບາດນີ້ທາງບ່າວເຄນເອງກໍຈະນຳໜ້າໄປກ່ອນ. ໂອ້ ໄອເດຍຂອງພານທອງນີ້ບໍ່ທຳມະດາເດີທຸກຄົນ. ນີ້ເພິ່ນປາດກະປຸກໃສ່ເຮັດ ຊິໃສ່ສົມເນື້ອເຮົາລົງເມືອເນາະ. ຂ້ອຍຍັງຊົງໂລງຊຽງເລງ ມັນ ຄືນນີ້ກິນກາເຟເບິດຫ້າຊອງ. ໂອ້ ໂທ້ ແນ່ ໝູໂຕນີ້ຫັ້ນຕາຍຍ້ອນກາເຟຫ້າຊອງ. ຂ້ອຍກິນສາມຊອງ. ຈັກໃຜເມົາກັນແທ້ບໍ່ ກັບເຫຼົ້າປອງໜຶ່ງ. ບາດນີ້ກາເຟ ຈະໄດ້ເທົ່ານີ້ຊິຢູ່ອີກບໍ່ລອບນີ້? ບໍ່ ບໍ່ຢູ່. ໂອ້ຍ ຫຼືວ່າຊິຢູ່ຕໍ່ອີກ? ເມືອກ່ອນຊິມາໃໝ່. ໂອ້ ເອົາ ເອົາ ຊັ້ນ ຂ້ອຍຍັງຫຼາຍຢູ່ພຸ້ນ. ບໍ່ ຖືວ່າລາວຢູ່ນີ້ກະ ວຽກລາວກໍຖືວ່າແລ້ວຫຼາຍຢ່າງພໍສົມຄວນແລ້ວທຸກຄົນ. ຫຼາຍແນວເດ້ ຫົວໜ້າເພິ່ນຢູ່ຄືວ່າຫັ້ນແຫຼະ. ບໍ່ ໃສ່ກັນລົງເຊືອກ ເພາະວ່າທາງໜ້າເຮົາບໍ່ໄດ້ໃສ່ເຊືອກ. ປິ່ນທາງໃໝ່ໄປເລີຍ ເອົາທາງໃດທາງໜຶ່ງ. ບໍ່ ທາງແຂງກໍຊິໄປໃຫ້ມັນດາຫຼັງໂຕຫຍັງ ເຮົາຊິຄຶງໃຫ້. ບໍ່ດາ ເຮົາຢ້ານມັນໜັກໂໜນມາທາງພີ້. ເຊືອກນ້ອຍບໍ່ມີເນາະ. ບໍ່ຢູ່ໃນພາດນີ້ນະ. ບໍ່ຢູ່ຄືກັນ ເຮົາເຮັດບ້ອງ ເຊືອກນ້ອຍເຮົາຜູກໂຊນນີ້ ຈອງໃສ່ນີ້ ນີ້ເຊືອກນີ້ເຮົາມັດໃສ່ ພໍມັນຢູ່ກ່ອນ. ເຊືອກນ້ອຍໄດ້ມາສາມເສັ້ນເດີ. ຫຼັກໆ ບໍ່ເພິ່ນປານນັ້ນເດີ ສ່ຳນີ້ກໍໄດ້ເດ້ ສ່ຳນີ້. ເອົາຄັກໄດ້ນາຍພານ ຟັງແຕ່ວ່າສາຍານີ້ກໍພໍແຮງແລ້ວໄດ໋ຂ້ອຍນີ້. ເອົາຈົນວ່າເພິ່ນໄຫ້ພຸ້ນແຫຼະ ມັນໄຫ້ດີກວ່າເຮົາໄຫ້ເດ້. ໃສ່ທາງໃດ? ໃສ່ທາງໜ້າ ທາງໜ້າເດີ. ຕັ້ງບໍ່ ຫຼື ຕັ້ງ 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 ຕັ້ງມັນບໍ່ຍາກບໍ່? ຕັ້ງແລ້ວດີ ມັນຂວາງ ຂ້ອຍຢ້ານມັນອັນນັ້ນນະ ກໍມັນ ມັນນຳບໍ່ ຫຼືຈັ່ງໃດ? ບໍ່ໄດ້ມັດໄດ໋ ມັນຈັ່ງຊິງ່າຍ. ມັນຊິລ້ຽວໄດ້ບໍ່ພີ່ອ້າຍ ຄັນເຮົາມັດ? ໄດ້. ບໍ່ ເຮົາບໍ່ມັດ ບໍ່ມັດກໍໄດ້ ຄ່ອຍໄປເດີ ມັນຈັ່ງຊິງ່າຍ. ໂອເຄ ໂອເຄ. ຖ້າຮູ້ວ່າໝໍເຄນຊິຂາດແມ່ນນີ້ ເອື້ອມເກືອເລີຍເດ້. ໂອ້ຍ ມັນອັນນີ້ ມັນບໍ່ເປັນຫຍັງດອກ. ໄດ້ຢູ່ບໍ່ລະ? ໄດ້ເນາະ ເອີຍ ເນາະ ພານໃຫຍ່. ມາ ມາ ໂອເຄແລ້ວ ສ່ຳນັ້ນຫັ້ນ. ຊິຂາດແມ່ນນີ້ ເອື້ອມເກືອ. ແມ່ນ ເມື່ອນີ້ກໍລວກ ຮະ ຂອງໝໍຂຶ້ນເບິ່ງດູ. ເອົາມາລອງເບິ່ງ. ຕອນນີ້ກໍມໍເຕີໄຊເຮົາກໍສໍອີກແລ້ວທຸກຄົນເອີຍ. ເອົາ ຊິເປັນຈັ່ງໃດ ຈັກຊິລອດບໍ່ລອດ. ມານຳກັນຢູ່ດີໆເນາະ ກໍຊິເປັນບາດໜຶ່ງບາດດຽວ. ບາດນີ້ ຄັນນີ້ສົງໄສຊິບໍ່ລອດແລ້ວນະທຸກຄົນ ຈະໄດ້ ເພາະວ່າທາງລົດພານຍານີ້ກໍ ທີແລກກໍວ່າເພິ່ນຕາຍແລ້ວ ມາບັດນີ້ພານມອງສັງໄຫ້ຈະໄດ້ບຸຫື ເພິ່ນໄປຢັນເບິ່ງກໍຕິດຕຸ່ມນີ້ແຫຼະ ຊິໄດ້ປ່ຽນມາໃສ່ລົດພານຍາເມືອອີກແລ້ວທຸກຄົນເອີຍ. ຄັນນີ້ກໍຊິໄດ້ປະເອງ ກໍຊິໄດ້ຢຸດຄລິບໄວ້ສ່ຳນີ້ກ່ອນເນາະ ສຳລັບຢູ່ຖຽງນານ້ອຍເຮົາ ມີແຕ່ວ່າ ຄັນຊິໄດ້ພໍ້ກັນອີກເທື່ອໜຶ່ງກໍຄື ຕອນບ່າວເຄນໄດ້ລໍຖ້າທີມງານ ຫຼືວ່າແມ່ນວ່າຢູ່ລະຫາງນ້ອຍນະທຸກຄົນ ເພາະບ່າວເຄນເອງກໍຊິໄດ້ຂັບລົດ ກໍຊິບໍ່ໄດ້ບັນທຶກການເດີນທາງ. ກໍເອົາອີກແລ້ວທຸກຄົນເອີຍ ມາບໍ່ທັນລະໄດ້ມັນພໍນູນ ມາວັນນີ້ກໍຕາຍອີກແລ້ວນີ້ ທັນໃດກໍບໍ່ແລ້ວຕາຍ. ຕອນນີ້ກໍຍັງລໍທີມງານເຮົາຢູ່ເນາະ ເອີ້ນເອົາທີມງານ ດີແຕ່ວ່າໄປບໍ່ທັນໄກປານໃດນະທຸກຄົນ ເພິ່ງຈະຂຶ້ນມານູນວິດຖຽງໜ້ອຍໜຶ່ງ. ມາຮອດຄາໂນນີ້ແຫຼະ. ເອີ ມາຕາມທາງເລີຍ ຂຶ້ນບໍ່ວິດນູນແລ້ວນີ້ ເປັນຄ້າຍໆກັນອີກແລ້ວ. ແນ່ຊິຮອດຈັກບໍ່ແລ້ວແນ່ ທີແລກຄາດໄວ້ຈະປະມານ 4 ໂມງຫາ 5 ໂມງແລງຊິຮອດ ນີ້ຢ້ານເດິກເຕີບແນ່ລະທຸກຄົນ ເບິ່ງຕາມຊົງນີ້ ເຜີໆຊິໄດ້ເຈຍເອງກໍບໍ່ຮູ້. ໂອ້ຍ ເອົາອີກແລ້ວບາດນີ້ ມາແຜນການນີ້ແລ້ວທຸກຄົນເອີຍ. ນີ້ມາເບິ່ງບາດນີ້ ແທນທີ່ເຮົາຊິໄດ້ເມືອສະບາຍໆເນາະ ນີ້ກໍຄືວ່າແຫຼະ ຄັນວ່າຊິໄດ້ເມືອຄືມໍເຕີໄຊເຮົາກໍຄືຊິລຳບາກບໍ່ເຄນຜູ້ດຽວ. ໂຕເຄີຍໄດ້ຍິນແຕ່ວ່າ ວ່າ ໝູຕາໃສ່ຫາງ ໝູຕາໃສ່ຫາງ ມັນໂດນຢູ່. ເອົາ ບາດນີ້ມີແຕ່ວ່າເຮົາຊິໃຊ້ລົດເຂັນນີ້ແຫຼະທຸກຄົນເອີຍ ໄດ້ຍ່າງພາກັນເມືອຄືເກົ່າເນາະ ຢາກບໍ່ຢາກກະ ມໍເຕີໄຊນີ້ເຮົາກໍຊິເອົາໄປກອງກັນໄວ້ຖຽງນານ້ອຍເຮົາຄືເກົ່າ. ເອົາ ຕາມນັ້ນລະ. ເປັນຈັ່ງໃດລະເຮີ້ຍ? ຂາຍແລ້ວ. ຕອນນີ້ກະບ່າວເຄນເອງກໍໄດ້ປ່ຽນມືເຂົ້າມາໄດ້ທຸກຄົນ. ເກືອບຫຼັບແຕ່ກັບມາໄດ້ທຸກຢ່າງ. ຫາຍເລີຍ. ມີແຕ່ເບຣກມັນ. ປ່ຽນໃຫ້ພັນແນະບາດນີ້. ກ່ອນເພິ່ນຊິຫຼັບໃນ ເພິ່ນອອກກຳລັງກ່ອນ ດຽວເພິ່ນຊື່ນເນາະເຮີ້ຍ. ເອົາຄັກໄດ໋ ພາງົວສະແຫຼກໄດ໋. ສຸດທ້າຍກໍມາມຸມລົດເຂັນເຮົາຄືເກົ່າທຸກຄົນເອີຍ. ທີແລກວ່າຈະເອົາລົດພັນຫຍ້າມານະ ພໍດີໄດ້ມາໄດ້ບໍ່ວິດໂນ່ນ ກໍໄດ້ໄປດັບຢູ່ໃນໂນ່ນ ກົກບັກພັບເນາະທຸກຄົນ. ກໍມາມຸມລົດພໍ່ໃຫຍ່ກະເຊົາຄືເກົ່າ ລົດແກ່ຂີ້ຍ່າງລາວ. ເອົ້າ ພັນນີ້ຄືຊິຮອດບ້ານຢູ່ດອກທຸກຄົນເອີຍ. ເປັນຈັ່ງໃດໂຕຮອບນີ້ເຮີ້ຍ ເຕັມຕອງຄືບ້ານກຸ້ງຢູ່ບໍ່? ນັກລ່າເຮົາກໍຖືວ່າແຕ່ລະໂຕນີ້ຢາກອືດນະທຸກຄົນ ນັກລ່າເຮົານີ້. ຊ່ວງນີ້ແຫຼະແຕ່ວ່າ ໂອ້ຍ ຢາກຕາຍ. ໂອ້ຍ ຍັງອີກບໍ່ກວ້າງບໍ່ໄກດອກ. ຕອນນີ້ເຮົາກໍໄດ້ປ່ຽນນາຍພານເຂົ້າເນາະ ຄືພານມອງກັບພານໃຫຍ່ ຈັດຄູ່ເຂົ້າອີກ. ປັດໆກັນໄປນະທຸກຄົນ. ຄືພານມອງກໍ ໂອ້ຍ ພາຍລາກດຶງນີ້ເພິ່ນມາທີໜຶ່ງດອກ ພານມອງນີ້ເກັ່ງ ໂດຍສະເພາະດຶງດາວ. ຈັດຄູ່ພີ່ນ້ອງເຂົາທຸກຄົນບາດນີ້. ໂອ້ຍ ທາງບ່າວເຄນກໍໄດ້ປະຄອງມານຳກັນເລື້ອຍໆຫັ້ນລະ ໄດ້ເບິ່ງກັນນຳກັນໄປຍາວໆ. ຮອບໜ້າໜ້າຈະແມ່ນບ່າວເຄນນະ ຮອບໜ້ານີ້ ຈັກຊິຖືກຜູ້ລາກ ຈັກຊິໄດ້ຖືກຜູ້ຂັບເນາະ. ເປັນຈັ່ງໃດລະນາຍພານ ຮອບນີ້ນາຍພານ? ໂອ້ ຈັດໜັກຈັດເຕັມ ຄັນພານມອງບໍ່ຈັດນີ້ ຈັດໄດ້ ເພາະວ່າເພິ່ນຊິໃຫ້ຢູ່ເດ້. ມັນຮອດຮອບກໍວ່າໄດ້ເນາະ ໃນເມື່ອພານໃຫຍ່ສາຍມານີ້ກໍຈັກຮອບ ບໍ່ແມ່ນສອງສາມຮອບແລ້ວໄດ໋ເນາະ. ທຸກຄົນເອີຍ ຕອນນີ້ກໍເກືອບ 4 ໂມງແລງກໍວ່າໄດ້. ຕອນນີ້ເຮົາກໍໄດ້ເດີນທາງມາກໍຄ່ອນຂ້າງເກືອບເຄິ່ງ ກໍວ່າໄດ້ນະທຸກຄົນ. ຍັງແຕ່ວ່າລໍລຸ້ນແຄ່ນ້ຳລະຫັງບ່ອນດຽວເນາະ. ແຕ່ວ່າກໍຄືຊິບໍ່ປານໃດດອກທຸກຄົນເອີຍ ຝົນມັນກໍໄດ້ຢຸດມາ ກໍຕັ້ງດົນເຕີບແລ້ວລະ. ສຸດເຮົາກໍເດີນຮອດລະຫັງໃຫຍ່ກໍວ່າໄດ້ນະທຸກຄົນ ທີ່ວ່າ ອັນນັ້ນ ສາຍນ້ຳທີ່ບ່າວເຄນໄດ້ຄວາມກັບພານໃຫຍ່ເມື່ອເຊົ້ານີ້ເນາະ ແຕ່ວ່າເຮົາຊິມານີ້ມັນຊິຖືກຄົນລະແກ້ງນະ ມັນຊິຢຽບເຮົາລົງໄປ. ເອົາໃຫຍ່ໂລດ ລົງໄປເລີຍ ເຮົາບໍ່ຢາກເປັນສະພານໃຫ້ລົດ ລົງໄປເລີຍ. ອ້າວ ຢູ່ໄວ້ເດີກັນເຖາະ. ມານະ ກະແນມມ່ອນ ຜ່ອນເຊືອກ. ສຳລັບມື້ນີ້ກໍຄືວ່າ ອຸປະສັກຂອງເຮົານີ້ກໍຖືວ່າມາກມາຍກ່າຍກອງນະທຸກຄົນ ວິດຢ່າງໜຶ່ງກໍຢ່າງໜຶ່ງ ວິດຝົນຍັງນ້ຳ ວິດນ້ຳມາຍັງລົດ ຄືວ່າໄປມາບໍ່ມຸມມື ແຕ່ເຮົາເອງຄືເກົ່າ ໄດ້ແບກໄດ້ຫາມເນາະ ກໍບໍ່ປະໝາດນຳລົດເຂັນນະ. ເພື່ອໄດ້ເດີນທາງມາຮອດລະຫັງໃຫຍ່ນີ້ກະດົນພໍສົມຄວນທຸກຄົນເອີຍ. ຕອນນີ້ມັນກະຖືກກັບເວລາ 4 ໂມງຕົງກໍວ່າໄດ້ເນາະ ຫຼືວ່າ 15 ນາລິກາ 16 ນາລິກາ 00 ພໍດີນະທຸກຄົນ. ແຕ່ວ່າຕອນນີ້ເຮົາກະຍັງ ທາງທີມງານເຮົາກະໄດ້ຂົນສຳພາລະ ເຄື່ອງໃຊ້ສ່ວນໂຕເນາະ ຫຼືວ່າຊີ້ນເນື້ອແຫ້ງທີ່ເຮົາໄດ້ແບ່ງປັນກັນໄປຫັ້ນລະທຸກຄົນ. ດຽວເຮົາຈະເອົາເຄື່ອງຂອງເຮົາໄປໄວ້ທາງນັ້ນກ່ອນ ກ່ອນເຮົາຈະມາເອົາເນື້ອສົດເຮົາອີກທີໜຶ່ງເນາະ. ກໍແຕ່ວ່າ ຮົາຍັງບໍ່ຮູ້ເທື່ອຢູ່ວ່າເພິ່ນຊິເອົາເຂົ້າດ້ວຍວິທີໃດ. ເພາະວ່າທາງນ້ຳມັນກະຄ່ອນຂ້າງທັງແຮງນະທຸກຄົນ ນ້ຳ ແລ້ວກະມື່ນ ຫຼັກໆຫີນມັນຈະມື່ນນະ ເຮົາຊິປະຄອງກັນຍາກ ເພາະວ່າສິ່ງທີ່ເຮົາຈະຂ້າມມາກະນ້ຳໜັກກະຫຼັກຮ້ອຍຂຶ້ນ ວ່າຊັ້ນຊະ ກະຊິລຳບາກເຕີບຫັ້ນແຫຼະ. ບາດນີ້ຊິເປັນຈັ່ງໃດກະລໍລຸ້ນຕອນຕໍ່ໄປນະທຸກຄົນ. ຕອນເຮົາເອົາເນື້ອດິບຂ້າມກໍວ່າໄດ້ ວ່າເຮົາຈະເອົາຂ້າມດ້ວຍວິທີໃດ ວິທີໃດກະລໍຊົມກັນເບິ່ງອີກເທື່ອໜຶ່ງເນາະ ວ່າຊິຈົມ ຫຼືວ່າຊິບໍ່ຈົມ. ຄວາມສວຍງາມຈາກທຳມະຊາດ ປ່າໄມ້ບ້ານເຮົາທຸກຄົນເອີຍ ອຸດົມສົມບູນດ້ວຍຊັບພະຍາກອນອາກາດໃດໆທັງສິ້ນເນາະ. ຫຼັກຂອງທາງເຮົາມື້ນີ້ທຸກຄົນເອີຍ ກໍຄືນ້ຳຝົນນີ້ເອງ. ຝົນລິນນີ້ກໍລິນເອົາແທ້ເອົາວ່າ ເກືອບບໍ່ໄດ້ຫາຍໃຈພຸ້ນລະ ກໍວ່າໄດ້. ເອົາມາເປັນໄລຍະໄລຍະທຸກຄົນ ຊິແຮງກໍບໍ່ແຮງ ຄືວ່າເອົາໄປເລື້ອຍ ຍິ້ມພໍປານນັ້ນແຫຼະ ພົມເຮົາໄປເລື້ອຍເນາະ ພໍດີເຮັດໃຫ້ເຮົາແສບກໍວ່າໄດ້ນະທຸກຄົນ. ກໍແຕ່ວ່າຂໍ້ດີກໍ ແຄ່ແຕ່ເພິ່ນບໍ່ຕົກແຮງແຫຼະ ຖ້າຕົກແຮງແຮງຊິສໍ້ໄປໃຫຍ່ເນາະ. ສຳລັບການເດີນທາງໃນມື້ນີ້ເນາະ ກະພໍດີມາຮອດລະຫາງໃຫຍ່ກໍວ່າໄດ້ ພໍດີບ່າວເຄນກໍໄດ້ພັກຄລິບໄວ້ສ່ຳນີ້ເນາະ ກໍມີແຕ່ວ່າໄປພົບໄປພໍ້ກັນອີກຢູ່ເຮືອນພານໃຫຍ່ເນາະທຸກຄົນ. ບ່າວເຄນເອງກະຈະ ມັນລຳບາກນະທຸກຄົນ ມັນຝົນຕົກແດ່ກໍບ່າວເຄນຈະໄດ້ຢຸດຄລິບ ເຮົາກໍໃຊ້ໂທລະສັບເນາະ. ຕອນນີ້ກະບ່າວເຄນກໍຈະມາຕໍ່ຄລິບ ຫຼັງຈາກການເດີນທາງມາໄດ້ໄລຍະໜຶ່ງ ກະພໍດີບັງເອີນຝົນຕົກນະທຸກຄົນ ກະພໍດີບ່າວເຄນກະບໍ່ສາມາດເອົາໂທລະສັບອອກຖ່າຍໄດ້ເນາະ ກະຈົນມາຮອດຫ້າງຮອດຖຽງພານໃຫຍ່ເປັນທີ່ຮຽບຮ້ອຍນະ. ຕອນນີ້ກະທາງພານຮຽງ ແລະ ພານໃຫຍ່ເພິ່ນກະກຳລັງເລີ່ມແບ່ງໂພດກໍວ່າໄດ້ ຫຼືວ່າເຮັດຢູ່ເຮັດກິນເຮົາເນາະ ຫຼັງຈາກເພິ່ນແບ່ງເນື້ອນະທຸກຄົນ. ເມຍພານມອງໜ້າຕາຄືຕ່າງເກົ່າ ຄືວ່າ ງາມຂຶ້ນກວ່າເກົ່າ ກໍນັ້ນຫຼາຍພໍສົມຄວນນະທຸກຄົນ ເນື້ອທີ່ວ່າເຮົານຳມາມື້ນີ້ ກໍຖືວ່າເຮົາມາດ້ວຍທຸລັກທຸເລຫັ້ນແຫຼະ ມັນບໍ່ດີນຳລົດພານທອງນີ້ແຫຼະ. ບໍ່ດີນຳລົດພານຫຍ້າ ມັນຈະໄດ້ໝູ່ ບໍ່ ແຕ່ ໂອ້ ສາເຫດອອກຈາກຕົວນັ້ນໄດ້ຊັ້ນນີ້. ຕົວໃດກໍເອົາມາໂລດ ໃສ່ຈົນເບິດຢູ່ໃນຫັ້ນນະ ມັນກໍດີເບິດ ຍັງສົດຢູ່ໃດ໋ ຢູ່ໃນຫັ້ນມັນກໍບໍ່ໄດ້ໄປໃສ. ໂອ້ຍ ສ່ວນໜັງກອບເຮົານີ້ມັນບໍ່ແມ່ນແລ້ວ ບາດນີ້ເພື່ອມາຮອດ ໜັງໜຽວ ໜັງໜຽວ ບໍ່ ໜຽວກໍແຊບ ແຮງຄັກ ແຮງແຊບບໍ່ ຖາມເຂົາພາຮຽງສອງຄົນຂຶ້ນມາແຕ່ ເຫຼືອມາເມົາ ຫ້ວຍ ແມ່ຢູ່ຄົວບໍ່? ແມ່ກໍແຈວຢູ່ຄົວ ເອົ້າ ມີເທົ່າໃດໃສ່ເບິດເອົາເດີ ບັກພິກຫັ້ນເດີ. ເອົາຄັກໄດ໋ນາຍພານ ເຈົ້າຖືພ້າຊອຍໜັງ ເຈົ້າເມື່ອຍມາພໍແຮງແລ້ວ ລະວັງຊອຍນິ້ວຕົວເອງລົງເດີ. ເຮີ້ຍ ເອົານຳລູກແດ່ເຮີ້ຍ. ໂອ້ຍ ພໍ້ກັນເສີຍຢູ່. ໂອ້ຍ ຕາຍແລ້ວ ຜູ້ສາຍຕາແນມແຕ່ນຳນີ້ ລູກເອີ້ນຍັງບໍ່ຢາກ. ໂອ້ຍ ໝໍນີ້ໂພດໄດ໋ ເວົ້າຫຍັງໝໍນີ້ກໍ ເຮົາບໍ່ໄດ້ຍິນເດ້ເວີຍ ຕົວເວົ້າ ບໍ່ ເຮົາລະເບິ່ງຄວາມພ້າວຫັ້ນ ໄປດຶງສົ່ງມີ ນີ້ ໄປຜະລິດລູກ ລູກເລີຍຊິໄດ້ລູກກັບກະເທີຍບາດນີ້ ທຳມະດາ ກະເທີຍກໍເອົານະ ມັນຈັ່ງຫາເງິນເກັ່ງເວີຍ. ນັ້ນແຫຼະ ໂອ້ ກໍເວົ້າໃຫ້ມັນສຸພາບແດ່ ໝໍພານຮຽງກໍໄດ້ ເວົ້າແລ້ວຕີ ເອົາກໍຕີ ຈັບຊ່ອຍກັນແດ່ກໍໄດ້. ໄດ້ລູກຈັບບໍ່ຄ່ອຍຢາກ ເພາະວ່າຖ້າມັນໄປກວດ ຈັບໂດນກໍຢາກໃຫ້ຄ່າ ຫົວຄ່າ ຫົວຄ່າ ຫຼືວ່າເທເບິ່ງຊີ້ນນະໃຫ້ຢູ່ ນີ້ແຫຼະຊີ້ນອັນທ້ອງມັນຫັ້ນເດ້ ກົງວີນບໍ່ຫັ້ນ ອັນນີ້ເຫຼືອແຕ່ເນື້ອກອງໃຫຍ່ມັນນະທຸກຄົນ. ນີ້ກໍຄືວ່າເພິ່ນແບ່ງສຳລັບນາຍພານເນາະ ທີ່ໄດ້ຂຶ້ນໄປຊຸດກ່ອນເນາະ ກໍຄືຫ້າຜູ້ ໄປຮ່ວມກັນ. ເອົາລົງມາເຖາະ ໂອ້ຍ ນີ້ ມັນຍັງງຶດຫຍັງວະ ນີ້ທີ່ພານໃຫຍ່ ບໍ່ເອົາກະດູກ ອັນນີ້ຍັງບໍ່ເອົາດອກກະດູກ. ໂອ້ຍ ໄຟແດງບໍ່ເອົາ ຂ້ອຍເອົາ. ອ້າວ ເດີ ຜູ້ໄຕ່ຂ້າງຕ້ອງໃສ່ແນ່ ນີ້ນະ ສີ່ຄຽງນີ້. ເຫັນແລ້ວບໍ່ຢູ່ຖຽງ? ຍອມຮັບວ່າມັນຕົວຍາກອີ່ຫຼີໝູ ຂ້ອຍບໍ່ເຄີຍເຫັນໝູ ພໍດີເປະ. ໃຫ້ແດ່ຈັກໜ້ອຍເນາະທຸກຄົນ ຕອນນີ້ກະ ຂ້ອຍກະໄດ້ແບ່ງພູດຢ່າງຮຽບຮ້ອຍແລ້ວທຸກຄົນ ຄືວ່າເຈັດພູດນະ ເພິ່ນແບ່ງໃຫ້. ເອົາ ອັນນີ້ ຈັກໂລ 3 ໂລ 4 ໂລ 3. ເຮີ້ຍ ຍັງບໍ່ທັນລະອີ່ມບໍ່ຮຽງ? ຮ້ອງແຊງຕິນີ້. ເພິ່ນກະຊິຈັດຮອບແລງອີກທຸກຄົນ. ໂອ້ຍ ໝໍນີ້ກິນແຕ່ວານມື້ຊືນນີ້ ບໍ່ພໍອີ່ມແລ້ວບໍ່ໂຕ ມາໂພດແທ້. ແຕ່ໂຕກິນເຂົ້າຄາບດຽວຕິ. ເຮົາບໍ່ ເຮົາພັດເຮັດຄືໂຕບໍ່ໄດ້. ອີກສ່ວນໜຶ່ງເນາະທຸກຄົນ ຄືປະເພດສ່ວນດູກ ຫຼືວ່າເຄື່ອງໃນເນາະ ແຕ່ວ່າເພິ່ນຊິມອບໃຫ້ພານມອງຈັດການນະ ສ່ວນນີ້. ເອົາລະຫົວເປັນອັກສອນນະຫຳ. ເອົາ ທີແລກວ່າເຮົາຊິວ່າພານມອງຊິແບ່ງນະທຸກຄົນ ກະພານຮຽງຄືເກົ່າ ເພາະວ່າເພິ່ນໄດ້ຈັບໄດ້ບາຍແລ້ວກະປະໃຫ້ເພິ່ນຄົນດຽວເລີຍ ຄົນ ເອົາ ເອົາໄປເຂົ້າຕູ້ ພໍລາວຊິເມືອຕົວນີ້. ສ່ວນໜຶ່ງ ເອົາສັ້ນມາຕິ. ໂອ້ ຝົນຄືເຊົ້າວ່າ ຢາກໃຫ້ຝົນຕົກ. ເຮີ້ຍ ຢ່າຟ້າວກິນເຂົ້າເດີ. ພານຮຽງ ອັນນັ້ນ ໃສ່ ເອົາມັນໝູ. ເອົາມາເຜົາ ໝໍກໍໃສ່ຢູ່ວ່າໆຢູ່ ກໍຍັງບໍ່ທັນແລ້ວເທື່ອ ກໍວ່າມັກຊອກພານມອງນີ້ຖືວ່າສົມຄວນ. ປູດບ່າວເຄນກໍຊິໃຫ້ບ່າວຮຽງຈັດໃຫ້ຢ່າງດຽວນະ. ໃຊ່ເວີຍ. ໂຕໃດກໍໄດ້ເຮີ້ຍ. ໃຊ່ນະ. ນີ້ ຫັ້ນເດ້ ຊີ້ນໝູ. ໂຕບອກໃຫ້ຫາ. ອໍ ບໍ່ ເຮົາຫາໂຕດຽວນີ້. ເຮົາເຫັນແລ້ວໂຕຫາ ກໍຈະໃຫ້ເພິ່ນຈັດການໃຫ້ຄືເກົ່າເນາະ. ຕອນນີ້ກະເລີ່ມຈະ 9 ໂມງແລ້ວນະທຸກຄົນ. ທາງທີມງານເຮົາກໍຊິໄດ້ແຕກສະຫຼຸບພູພາຍກໍວ່າໄດ້ເນາະ ແຍກຍ້າຍກັນມາຢູ່ມານອນ ຫຼັງຈາກເຮົາປັ່ນເນື້ອແລ້ວເນາະ. ແຕ່ວ່າບ່າວເຄນກໍບໍ່ທັນກັບເທື່ອດອກ ຍັງເບິ່ງຄວາມຮຽບຮ້ອຍ. ເອົາ ຕອນນີ້ກະ ທາງອັນເຖົ້າພໍ່ກະກັບພານຮຽງເພິ່ນກະຊິໄດ້ກັບບ້ານກ່ອນແລ້ວເນາະທຸກຄົນ ເພາະວ່າມັນກະບໍ່ຕິ ເພິ່ນກະເມື່ອຍກໍວ່າໄດ້ນະເນາະ ກະເຝົ້າເມືອຕາເວັນແດ່ ກະເຝົ້າເມືອຫາພັກຜ່ອນເນາະ. ບາດນີ້ທຸກຄົນ ພາລະກິດຂອງບ່າວເຄນມື້ນີ້ກໍຖືວ່າຜ່ານໄປໂດຍດີນະ. ຕອນນີ້ເຮົາກໍໄດ້ແບ່ງພູດແບ່ງຫຍັງກັນເປັນທີ່ຮຽບຮ້ອຍນະທຸກຄົນ. ລວມທັງເບິດກໍຊິຕົກຢູ່ໃນລະຫວ່າງເຈັດພູດ. ຫຼັງຈາກເຮົາໄດ້ແບ່ງປັນກັນແລ້ວເນາະ ທາງບ່າວເຄນກໍຊິເມືອລາກສາຍໝູຄືເກົ່າແຫຼະທຸກຄົນ. ເອງກໍຊິໄດ້ເມືອ ກັບເມືອຫ້າງເມືອຖຽງກໍວ່າໄດ້ເນາະ. ກໍໄປມື້ນີ້ກໍຖືວ່າເມື່ອຍຫຼາຍ ປາກະລຸກຄຸກຄານທຸກຄົນເອີຍ ເພື່ອຊິລົງມາຮອດໄດ້ເນາະ ກໍຖືວ່າເມື່ອຍພໍສົມຄວນ. ທາງບ່າວເຄນເອງກໍຈະໄດ້ຂໍໂຕເມືອພັກຜ່ອນກ່ອນທຸກຄົນເອີຍ. ກໍຖືສຳລັບຄລິບນີ້ກໍຊິໂຈະໄວ້ສ່ຳນີ້ກ່ອນນະທຸກຄົນ. ມີແຕ່ວ່າພໍ້ກັນອີກ EP ໜ້ານະທຸກຄົນ ຫຼືວ່າຄລິບໜ້າກໍວ່າໄດ້ນະ.